ເຫັນບໍ່ ສອງຕານີ້ ເບິ່ງໂຄມດີຂະໜາດນີ້ ສອງຕາ ເຫັນບໍ່ ຕາມັນນະ ວ່າມັນຢູ່ສູງ ໝາກໄມ້ເຫຼືອງໆນີ້ທຸກຄົນເດ້ ເຫັນບໍ່? ໂອ້ຍ ກິນໝາກເຫຼືອງທຸກຄົນເດ້ ຕາມັນ ມາ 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 ອັນນີ້ ໄດ້ລະອີນກິນນີ້ ໃສ່ເປົາ ແຕ່ຖ່າຍບໍ່ໄດ້ ຝົນຕົກ ອັນນີ້ ຢູ່ໃນເປົາຫັ້ນແຫຼະທຸກຄົນເອີຍ ໂນເດີ ເຂົ້າມາພີ້ ໂອ້ຍ ໃນທີ່ສຸດເຮົາກໍໄດ້ອີເຫັນທຸກຄົນເອີຍ ປະມານ 3 ໂລປາຍ ບໍ່ຮູ້ວ່າເປັນຕົວຜູ້ຫຼືຕົວແມ່ ຝົນຕົກຖ່າຍບໍ່ໄດ້ກິນນີ້ ທັງຝົນທັງລົມ ອາຫານລອບເດິກທຸກຄົນເອີຍ ກະປູ ຂຽດນາ ຫອຍຫອມ ສີ່ໜ່ວຍ ຂຽດສອງໂຕ ກະປູໂຕໜຶ່ງ ບໍ່ມີຫຍັງກິນ ວ່າຊິໄປການຂຽດ ພໍດີເຈີເຫັນກ່ອນ. ກັບທັກທາຍສະບາຍດີ ແລະ ສະຫວັດດີທຸກຄົນ ມື້ນີ້ບ່າວແກ້ວມາໄຕ່ຕາກັບທີມງານຄືເກົ່າ ຕອນນີ້ທີມງານເຮົາເຈີເຫັນແລ້ວທຸກຄົນ ກິນໝາກໄມ້ຢູ່ເທິງ ຕອນນີ້ກຳລັງກາງນ້ຳນະ ເວລາ 12 ໂມງທຸກຄົນນະ ອີເຫັນຍັງຢູ່ເທິງ ແຕ່ວ່າກາງນ້ຳຊິແລ້ວລະ ດຽວຈະໃຫ້ເບິ່ງນະທຸກຄົນ ຢູ່ເທິງ ເນາະ ຢູ່ພຸ້ນແຫຼະ ຢູ່ໂຕເທິງນະທຸກຄົນ ຢູ່ງ່າໄມ້ນະ ເນຍທຸກຄົນ ເຫັນບໍ່ ຕາມັນນະທຸກຄົນ ນີ້ ຢູ່ລຸ່ມແສງໂຄມນີ້ນະທຸກຄົນ ເຫັນບໍ່ນີ້ ບໍ່ຢາກເບິ່ງໂຄມນະ ອັນນີ້ ລຸ່ມແສງໂຄມນີ້ ເຫັນບໍ່ ເຫັນບໍ່ ນີ້ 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 ເຫັນຮອດຫົວມັນນີ້ທຸກຄົນນະ ເຫັນບໍ່ ຢູ່ລຸ່ມແສງໂຄມນີ້ຕາມັນ ຖ້າຖືກຊ່ວງມັນແນມສອງຕານີ້ເຫັນຄັກເລີຍທຸກຄົນ ອີເຫັນນະ ນີ້ນະ ໂອ້ ເບິ່ງຕາມັນນີ້ ມັນບໍ່ແນມມາ ມັນແນມມານີ້ເຫັນຄັກເລີຍ ໂອ້ ເບິ່ງຕາມັນນີ້ນະ ໂອ້ ເຫັນບໍ່ ສອງຕານີ້ ເບິ່ງໂຄມດີຂະໜາດນີ້ ສອງຕານີ້ທຸກຄົນເອີຍ ໂອ້ນະ ນີ້ ເຫັນບໍ່ ຕາມັນນະ ວ່າມັນຢູ່ສູງ ໝາກໄມ້ເຫຼືອງໆນີ້ທຸກຄົນເອີຍ ເຫັນບໍ່? ໂອ້ຍ ນັ້ນນະທຸກຄົນ ທີມງານເຮົາຍັງຖາງຢູ່ເດ້ ຖ້າບໍ່ຖາງຈະແນມບໍ່ເຫັນນະທຸກຄົນນະ ຕອນນີ້ກໍເວລາ 12 ໂມງຍັງ ໝາກໄມ້ສຸກ ເຫຼືອງໆນະແມ່ນແລ້ວນະທຸກຄົນ ເຫັນບໍ່ ຂອງບໍ່ໂຟກັສນີ້ ນະ ຕາ ຂອງບໍ່ຢາກໂຟກັສ ກະວ່າອັນຈອນມາໄອ້ທີ່ນະ ຈອນຊິໄດ້ມາອີກແລ້ວ ໂອເຄ ສຽງລົດບ່າວສອນກຳລັງມາທຸກຄົນ ເອົາເຊືອກມັດໝາໄວ້ ມັດນ້ອງໝາໄວ້ ຖ້າບໍ່ມັດບໍ່ໄດ້ເດ້ ມັນຈະຫຼຸດນາງ ຄືມື້ນັ້ນນະ ຂາດໝົດເລີຍ ອັນນີ້ກໍຕ້ອງໄດ້ຖາງ ຢ່າມັນໄຕ່ຂຶ້ນມາ ຢູ່ທີ່ເກົ່າທີ່ເດີມ. ຕົ້ນໄມ້ສູງເດີທຸກຄົນ ອັນນີ້ເປັນໝາກເຫຼີມ ມັນໜ້າກິນນະ ເຫັນບໍ່? ແນມທີ່ພີ່ຍັງເຫັນນະ ຕາມຄວາມເຍີນະທຸກຄົນ ໄມ້ນີ້ສູງປະມານ 20 ແມັດພຸ້ນນະນີ້ ບໍ່ໄດ້ຕ່ຳໆເດ້ນີ້. ສູງເທົ່າໃດ? ນີ້ນະ. ເຫັນບໍ່ຕາ? ນີ້ ນີ້ ຫອມ ຫອມ ນອນໂກມລະລັນນັ້ນ. ກິນໝາກເລິງທຸກຄົນ ເດ້ຕາມັນ ໂຕໃຫຍ່ຢູ່. ໃສ່ນາງຮຽບຮ້ອຍ ທີມງານເຮົາຖາມໄວ້ ແນມແຕ່ພີ້ກໍຍັງເຫັນນະທຸກຄົນ. ແຕ່ວ່າມັນຢູ່ສູງ ເຫັນບໍ່? ຕາມັນຢູ່ເທິງແສງໂຄມນະ. ເຮີ້ຍ ມາຮອດຖຽງນາທຸກຄົນເອີຍ ຝົນຕົກ ຖ່າຍຄລິບບໍ່ໄດ້ກີ້ນີ້. ໂອ້ ຝົນຕົກບັກແຮງໆ ນີ້ ນີ້ ດັງໄຟເລີຍ. ເບິ່ງໝາກໍຮູ້ນະ ເປະໝົດເລີຍ. ມາ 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 ອັນນີ້ ໄດ້ລະອີນກີ້ນີ້ ໃສ່ເປົາ ແຕ່ຖ່າຍບໍ່ໄດ້ ຝົນຕົກ. ອັນນີ້ ຢູ່ໃນເປົາຫັ້ນແຫຼະທຸກຄົນເອີຍ. ໂນເດີ ເຂົ້າມາພີ້ໄວ້ ຊິແງດ ໂອ້ ອາຍ ໄຟ ໂອ້ຍ ທຸກຄົນເອີຍ ຈະຊຸດປັນຍາຢູ່ແຕ່ເພິ່ນ. ເລັກຫຼືແມ່ຈັງກໍຈະມາເດ້ ອາທຸງກະຢາກຫຼືບໍ່ອາທຸງ? ອັນນີ້ຢູ່ໃນເປົາອີເຫັນ ກະຢາກເລີຍຕອນແມ່ເທີເນາະ ຈຽນແປະ. ໂອ້ຍ ໃນທີ່ສຸດເຮົາກໍໄດ້ເຫັນທຸກຄົນເອີຍ ປະມານ 3 ໂລປາຍ. ບໍ່ຮູ້ວ່າເປັນຕົວຜູ້ຫຼືຕົວແມ່. ຝົນຕົກຖ່າຍບໍ່ໄດ້ກີ້ນີ້ ທັງຝົນທັງລົມ. ເຫັນແຕ່ເວລາ 9 ໂມງ ພໍດີກາງນ້ຳແລ້ວ ເກືອບ 12 ໂມງ ພີ້ໄປຝົນຕົກເຊົ້າ 2 ໂມງ ຈຶ່ງໄດ້ມາຮອດຖຽງນານີ້ ປຽກເບິດ. ສຳມະເດັກກໍປຽກແລ້ວນີ້. ອາຫານລອບເດິກທຸກຄົນເອີຍ ກະປູ ຂຽດນາ ຫອຍຫອມ ສີ່ໜ່ວຍ ຂຽດສອງໂຕ ກະປູໂຕໜຶ່ງ. ບໍ່ມີຫຍັງກິນ ວ່າຊິໄປການຂຽດ ພໍດີເຈີເຫັນກ່ອນ. ເຈີເຫັນກໍຝົນຕົກເດ້. ສຳມະເດັກນີ້ກໍຈະເຕັມຂະໜາດບັດນີ້. ຈູ້ຈອດເລີຍລະ ເຈົ້າເອງ. ເຕັມເຮືອ. ໂອ້ ປະທານເນາະ. ຢູ່ແຄມຖຽງນານີ້ ນາກໍຍັງບໍ່ໄດ້ດຳຊ້ຳ. ຝົນຫາກໍຊິຕົກ. ກິນເຂົ້າກ່ອນເລີຍ ຊິໄດ້ເມືອກະ. ເຄື່ອງປຽກແລ້ວນີ້ ບໍ່ມີເຄື່ອງປ່ຽນ. ຈັ່ງໃດກໍຢ່າ ມັນໝານແລ້ວພີ່ນ້ອງເອີຍ ໝານນີ້ເຫັນແລ້ວ ໂຕເປັນໆເລີຍ. ເອີ ທຸງໂທລະສັບມັນມາ. ໂກມກໍບໍ່ໄດ້ຍິແລ້ວ ໃສ່ເລີຍລວງ ນີ້ແຫຼະ ວົງຈອນກໍໄດ້. ຂຶ້ນກິນເຂົ້າໄດ້ທຸກຄົນ. ໂອ້ 3 ໂມງກິນເຂົ້າ 3 ໂມງຍັງລະ. ອ່ານນະພີ່ນ້ອງເອີຍ. ເມນູເຮົາ ກິນເຂົ້າ. ໂອ້ ປາດໂທ້ ບໍ່ຕ້ອງອີ່ຫຍັງມາກມາຍ ຕົ້ມຫອຍ ກະປູ ຂຽດປົນດຽວ ສາລະພັດ ສາລະພັດເມນູ. ໂອ້ຍ ບ່ວງເອົາວ່າເວີເດີ. ສຸດທ້າຍລະເລີຍລະ ລະເລີຍ. ຈ້ຳນ້ຳກ່ອນ. ເຢີະໆ ເນາະ ເຮັດກ່ອນ. ເຜັດເດີເຈີ. ເກົາຢ່າງນີ້. ສົດນ້ຳຮ້ອນໆ ຈະແມ່ນຄັກ. ປັ້ນຂຶ້ນບ້ານຈະນ້ຳມ່ວງ ກັງແມ່ ແມ່ຮູ້ອີກເດີ. ຫຼາຍປັງ ມາ ມັນມີບໍ່ຕໍ່ຢູ່. ຍ່າງຕະກັກຢູ່ນະ. ເອີ ຍ່າງຈິກກັກຢູ່ດອກ. ຈ້ະ ລົມ. ແຕ່ລວງອາຊ່ວງອັນເນາະ ແບບຍ່າງຕັດອັນໂອ້ ໝັ້ນໃຈເລີຍແຫຼະ. ດີງ່າຍ. ມັນລວມ ລວມແລ້ວ ມາແລ້ວ ມາ ອີ່ມແລ້ວ ອີ່ມແລ້ວທຸກຄົນເດີ. ມາກິນນ້ຳກ່ອນ ບໍ່ຕົກເປະໝົດ. ໄຟກໍຊິເບິດແລ້ວ 200 ວັດ. ເສື້ອເປະ ເສື້ອເປະນີ້ ເຮີ້ຍ ຈິງໂຈ້ປີໂປ້ ໝູ່ລົງຢູ່ເທິງບັດ ເພິ່ນລົງຢູ່ລຸ່ມເດ້. ໂອ້ ມີຫຍັງວະ ງອດບໍ່? ນີ້ ຍ່າງເສື້ອໄວ້ ເປະເລີຍທຸກຄົນເອີຍ. ມັນຕົກແຮງນະ ຢາກໝົດເທື່ອ. ຍ່າງມານີ້ມັນກໍອຸ່ນລະມານີ້. ຍ່າງງອດກໍພໍຢ້ານອັນນີ້. ຜິງໄຟຈັກໜ້ອຍກັບ ໂທກໍປຽກລະ. ໂອ້ຍ ຈິງໂຈ້ ໝູ່ຂຶ້ນຖຽງ ເພິ່ນລົງນອນຢູ່ລຸ່ມເລີຍນະ. ບັດໝູ່ຢູ່ລຸ່ມຜິງໄຟ ເພິ່ນຢູ່ເທິງຖຽງ. ໜ້າດຳຢູ່ນອນ. ຍ່າງເສື້ອກ່ອນ. ບໍ່ຫຼາຍກະໃຫ້ເສື້ອແຫ້ງກ່ອນ. ຂາກັບມາຈິອຸ່ນ ຂັບລົດຈັກເມືອ ໄກເຕີບເດ້ ເມືອບ້ານກະ. ເດີລະ ເອີ ຖືກເປົາ ຕຳເດີ ອາຈານ ຢູ່ເປົາ ຍາກເນາະ. ອໍ ອັນນັ້ນເຈີ ເອົານາງຫໍ່ໄວ້ ນີ້ ຊິເນາະ ເຫຼືອແຕ່ຈອກເນາະ ຜັກຊີນີ້ກະ ນີ້. ຄືສຽງແມວ ຄືສຽງແມວສຽງໝານີ້. ນອນບາດນີ້.